ມືໃໝ່ຫຼາຍໆຄົນກໍອາດຊິຍັງບໍ່ເຂົ້າໃຈເນາະ, ຫຼາຍໆຄົນທີ່ຫາກໍສົນໃຈເຂົ້າມາຕະຫຼາດເນາະ, ກະຕອນນີ້ຕະຫຼາດກຳລັງ bullish ແຮງເນາະ, ບິດຄອຍເຮັດ all time high ຂຶ້ນທຸກມື້ ແລ້ວກະຫຼາຍໆຄົນກະເລີ່ມໃຫ້ຄວາມສົນໃຈວ່າ ຢາກເຂົ້າສຶກສາ ຢາກນີ້ຢາກນັ້ນ, ແຕ່ວ່າມັນຈະມີສອງປະເພດເນາະ, ກໍຄື ໜຶ່ງ ມັນຈະເປັນ spot trading ເນາະ. ຖ້າໂຕທີ່ມັນເປັນ spot trading ກໍຄື ເຮົາໄປຊື້ ຕົວຢ່າງວ່າ ເອົາງ່າຍໆ ກໍຄືເຮົາຊື້ທອງຄຳທຸກມື້ນີ້, ອັນນັ້ນເຮົາເອີ້ນວ່າ spot trading. ຢ່າງເຊັ່ນວ່າ ມື້ນີ້ຂ້ອຍໄປຊື້ທອງຄຳ 27 ລ້ານ ແລ້ວຂ້ອຍກໍຖືທອງຄຳໄວ້ 1 ບາດ ແລ້ວຂ້ອຍຈະໄດ້ກຳໄລກໍຕໍ່ເມື່ອລາຄາທອງຄຳຂຶ້ນໄປ, ບໍ່ວ່າຈະເປັນຂຶ້ນ 30 ຂຶ້ນ 35 ແລ້ວຄ່ອຍໄປຂາຍ. ອັນນັ້ນເຮົາເອີ້ນວ່າການເທຣດ spot ຫຼືວ່າການຊື້ສິນຊັບໃດໜຶ່ງເພື່ອທີ່ຈະມາຖື, ເຮົາຈະໄດ້ກຳໄລກໍຕໍ່ເມື່ອລາຄາມັນຂຶ້ນເນາະ, ແຕ່ຖ້າລາຄາມັນລົງ, ອັນນັ້ນເຮົາກໍຈະຕິດດອຍ. ແຕ່ຂໍ້ດີຂອງມັນກໍຄື ເຮົາຈະຕິດດອຍ ບໍ່ຮູ້ວ່າເຮົາຈະຕິດດົນສ່ຳໃດເນາະ, ແຕ່ວ່າຂໍ້ດີຂອງມັນກໍຄື ເຮົາຊິບໍ່ມີພອດແຕກເນາະ. ຕາບໃດທີ່ເຮົາບໍ່ໄດ້ຈຳເປັນຕ້ອງເອົາສິນຊັບຂອງເຮົາໄປຂາຍຖິ້ມເພື່ອທີ່ຈະເອົາເງິນມາໃຊ້ເນາະ, ເຮົາກໍສາມາດຖືສິນຊັບຂອງເຮົາ, ຖ້າເຮົາຍັງຄິດວ່າສິນຊັບຂອງເຮົານັ້ນມັນມີມູນລະຄ່າ, ມື້ໃດມື້ໜຶ່ງມັນກໍຈະຂຶ້ນມາ, ເຮົາກໍຊິຫຼຸດດອຍເນາະ. ອັນນີ້ກໍຈະເປັນວັດທະຈັກງ່າຍໆເນາະ. ສ່ວນຕະຫຼາດ derivative ເນາະ, ຄັນເຮົາເວົ້າໃນໂລກຂອງຄຣິບໂຕຂອງເຮົາ, ເຮົາເອີ້ນວ່າ future trading ເນາະ. ທາງ forex ກໍຈະເປັນເທຣດ forex ຫັ້ນແຫຼະ, ເທຣດ commodity ກໍຄືເທຣດພວກທອງຄຳ, ເທຣດພວກນ້ຳມັນອີ່ຫຍັງຕ່າງໆ, ອັນນັ້ນເຮົາເອີ້ນວ່າຕະຫຼາດ derivative. ຕະຫຼາດ derivative ມັນຕ່າງບ່ອນວ່າເຮົາມີ leverage ໃຫ້ໃຊ້ເນາະ, ເຊິ່ງຢູ່ບ້ານເຮົາເນາະ, ບໍ່ແມ່ນຢູ່ບ້ານເຮົາ, ເຊິ່ງໃນໂລກຂອງຄຣິບໂຕຂອງເຮົາເນາະ ທີ່ເຮົາເທຣດກັນຕະຫຼອດເນາະ, ມັນຈະມີ leverage ສູງສຸດໃຫ້ໃຊ້ບໍ່ເກີນ 125x. ເຊິ່ງການທີ່ເຮົາອັດ leverage 125x ຂຶ້ນໄປ, ເຮົາບອກວ່າ ມັນເປັນ leverage ທີ່ຄ່ອນຂ້າງສູງແລ້ວໄດ໋ຫັ້ນ. ແຕ່ເຮົາມາເບິ່ງອີກມຸມໜຶ່ງກໍຄື ໃນ forex ເທຣດທອງຄຳ ເທຣດຫຍັງ ມັນມີ leverage ເປັນພັນ ເປັນຮ້ອຍ ເປັນພັນ 2000, ບາງໂບຣກກໍ 3000, ບາງໂບຣກກໍຄື unlimit. ແລ້ວໂອກາດທີ່ເຮົາພອດຈະແຕກກໍຄືຫຼາຍເນາະ, ໄວຫຼາຍ, ໂອກາດທີ່ເຮົາຈະພອດແຕກກໍຄືໂອກາດທີ່ເຮົາຈະ over trade ນຳເນາະ ກໍມີຫຼາຍ. ອັນນີ້ຄວາມອັນຕະລາຍຂອງການໃຊ້ leverage ເນາະ. ແຕ່ຖ້າ ຄືດົມໄປເບິ່ງມື້ກີ້ເນາະ, ໄປເບິ່ງວິດີໂອອັນໜຶ່ງເນາະ ທີ່ເຂົາເຈົ້າບອກວ່າ ວິທີການຫາເງິນທີ່ມັນຈະມີເປັນພີລະມິດຂຶ້ນມາເນາະ, ງ່າຍສຸດກໍຄືໄປຮຽນສະກິວໃດໜຶ່ງ ເພື່ອທີ່ຈະໄປເຮັດວຽກ ແລ້ວຫາເງິນ ກໍຄື active income ຫັ້ນແຫຼະ, ເຮົາເຮັດວຽກເພື່ອແລກເງິນຫັ້ນແຫຼະ. ແລ້ວກະສະກິວທີສອງກໍຄືການເກັບເງິນໃຫ້ຢູ່. ສະກິວທີສາມກໍຄືການເອົາເງິນໄປລົງທຶນ. ລະດັບຄວາມຍາກຂອງມັນກໍຄື ໜຶ່ງ ການຫາເງິນເອົາແຮງງານໄປແລກນີ້ ຄືສິ່ງທີ່ງ່າຍທີ່ສຸດແລ້ວແຫຼະ. ອັນດັບທີສອງກໍຄືການເກັບເງິນ, ມັນຊິຍາກມາໃນລະດັບໜຶ່ງ. ອັນດັບທີສາມກໍຄືການເອົາເງິນທີ່ເຮົາເກັບຫັ້ນໄປລົງທຶນ, ມັນກໍຊິຍາກຂຶ້ນອີກລະດັບໜຶ່ງ. ອັນທີສີ່ກໍຄືການເທຣດ. ການເທຣດນີ້ຄືເລເວວສູງສຸດຂອງຄວາມຍາກ. ນັ້ນແຫຼະ, ບໍ່ຢາກໃຫ້ທຸກຄົນຄິດວ່າການເທຣດນີ້ມັນງ່າຍໆ ທີ່ຈະໄດ້ເງິນເຂົ້າມາແລ້ວມັນປຶບປັບປຶບປັບ ກົດຂຽວ ກົດຊື້ ກົດຂາຍຊິ ມັນຊິໄດ້ເງິນ, ມັນບໍ່ໄດ້ງ່າຍຂະໜາດນັ້ນເນາະ ການເທຣດ. ຖ້າໃຜທີ່ເທຣດດົນໆ ຈະຮູ້ວ່າ ມັນບໍ່ໄດ້ງ່າຍ ການທີ່ເຮົາຈະຫາເງິນໃນຕະຫຼາດນີ້ເນາະ.